ສະບາຍດີພີ່ນ້ອງ, ຕອນນີ້ກຳລັງຊິໄປ ເດີນທາງໄປເມືອງພະລານໄຊເນາະ, ເມືອງພະລານໄຊ ແຂວງສະຫວັນນະເຂດນະ. ມື້ວານນີ້ເນາະ ອັນນີ້ນະ ອັນນີ້ກຳລັງເດີນທາງໄປໃນທາງ ເສັ້ນທາງໂຕນີ້ນະ ເສັ້ນທາງໝາຍເລກ 9 ເດີ ເຂົ້າສູ່ປະເທດຫວຽດນາມເດີ ເສັ້ນທາງເສັ້ນນີ້. ກຳລັງໄປນະ ຂີ່ລົດສາຍທາງ. ໂອ້ຍ ບືນພວກເຈົ້າເອີຍ ຊີວິດ ຊີວິດໝໍຮ້ອງ ຊີວິດໝໍລຳ. ຍະຊາແທ້ໃດພວກເຈົ້າເອີຍ. ແຕ່ກີ້ກໍວ່າບໍ່ຈະໄປແລະ ຍະມາຫາ ຍະມາຫາເພິ່ນກະໂທເອົາ ແຊັດຫາ ໄປຊ່ອຍງານແດ່ ໄປຊ່ອຍງານແດ່ ກໍຈຳເປັນແຫຼະ ຈຳເປັນໄດ້ໄປ. ເຮັດແນວໃດລະພວກເຈົ້າເອີຍ. ຂໍສະຕູອະນຸຍາດ ຂ້ອຍຫັ້ນຖ່າຍທຳພວກໝໍລຳເລີງນະ ມາເປັນຂາດເປັນຕອນ ມັນບໍ່ມີຜູ້ຈັບກ້ອງ ພວກເຈົ້າກໍ ຂ້ອຍຊິຖ່າຍເປັນຈຸດເປັນຕອນນະ. ເຮີໝູ່ຖ່າຍເຮີມັນບໍ່ໄດ້ໄດ໋ ບໍ່ໄດ້ເຊື່ອໃຈເພິ່ນໄດ໋ ຄົນມັນຫຼາຍ ຈັກໃຜຈັກຢ່າ ໝູ່ຖ່າຍແລ້ວໝູ່ເອົາໂທລະສັບໄປແລ້ວກໍແລ້ວແຫຼະເນາະ ບໍ່ມີຜູ້ລຶງຜູ້ເຄີຍຫັ້ນນະ ເຮົາກໍບໍ່ກ້າຊິເຮັດ. ແລ້ວກໍເລີຍຍ່າງອອກໄປຖ່າຍ ອັນນີ້ຕອນເດີນທາງ ອັນນີ້ນະເດີນທາງແລ້ວນີ້ນະ ມຸ່ງໜ້າຂຶ້ນເມືອງພະລານໄຊພຸ້ນນະ. ອອກແຕ່ເມືອງໄກສອນ ແລ້ວກໍຜ່ານເມືອງອຸທຸມພອນ ຜ່ານເມືອງອຸທຸມພອນ ແລ້ວກໍເມືອງອາດສະພັງທອງ ຜ່ານເມືອງອາດສະພັງທອງ ຈະແມ່ນຮອດເມືອງພະລານໄຊ ມັນເປັນແນວນັ້ນພວກເຈົ້າເອີຍ. ພາບນີ້ ພາບນີ້ນະ ພາບໂຕນີ້ນະຊິພາກເອົາ ອັນນີ້ພາບໂຕນັ້ນບໍ່ໄດ້ພາກເລີຍ ເອົາເຂົ້າຢູທູບນະ. ຂໍໂທດຂໍອະໄພພີ່ນ້ອງ ລາງຄົນໄລຟ໌ສົດເທົ່າເບິ່ງເດ້ ໄລຟ໌ສົດ ໄປຕັ້ງກ້ອງເດີ ພໍດີເຂົາຈັບໂທລະສັບໄປເລີຍ. ເອີຍ ຂ້ອຍໄປລຳແຕ່ລະເທື່ອນັ້ນ ປີນັ້ນກໍຢູ່ບ້ານພຸ້ນລະບຸ ໄປລຳປີນັ້ນນະ ພວກຫາງເຄິງຫັ້ນແຫຼະ ແປະຢູ່ໃນເທິງເວທີ ແລ້ວກໍຂຶ້ນເຕັ້ນ ໂຢ້ ເຂົາຢືນເບິ່ງ ເຂົາກໍຈັບປັບ ເອົາໄປເລີຍລະ. ມັນເປັນແນວນັ້ນແຫຼະເຈົ້າເອີຍ. ໃຄແດ່ທາງໄປທາງມາສຳບາຍ ດຽວນີ້ເພິ່ນເຮັດຄັກລະ ບ່ອນສ້ອມແຊມຄັກ ດຽວນີ້ນະ ໃຄຢູ່ດອກ ດຽວນີ້ນະ ໄປມາສຳບາຍລະ ທາງເມືອງລາວເຮົາກະປະມານ 100 ປາຍຕິເນາະ 100 ປາຍ 100 ປາຍກິໂລ 100 ປາຍຫຼັກ ຕາມຂ້ອຍສັງເກດເບິ່ງນີ້ ປະມານນີ້ແຫຼະ ແຕ່ສະຫວັນນະເຂດໄປຫາເມືອງພະລານໄຊນະ 100 ປາຍຫຼັກ. ເມື່ອຍ ໂອ້ຍ ນອນຫາກະຕື່ນດຽວນີ້ ເມື່ອຍເປັນເມື່ອຍເລີຍ. ໂພດໂພ ມາມົວມາແຕງ ເຂົາຈັ່ງວ່າເດ້ ທາງເຂົ້າວັດປ່ານັ້ນນະ ໄປປີນັ້ນ ໄປລຳປີນັ້ນຍັງບໍ່ໄດ້ອັນນັ້ນໃດ໋ ເພິ່ນຍັງບໍ່ໄດ້ປູແລ້ວໃດ໋ ອັນນີ້ເພິ່ນປູແລ້ວ ຮອດວັດທັບ ຮອດທາງເລກ 9 ທັບເດ້ ຍ່າງເຂົ້າໄດ້ຕອນນີ້ນະ ຍ່າງເຂົ້າຜູ້ດຽວ ໄກເຕີບໃດ໋ ຫາກໃຄແດ່ ເຮົາລາກກະເປົາໄປກໍສຳບາຍ ມັນປູຊີມັງລະ ຄືວ່າງປີນັ້ນໄປປີນັ້ນ ໂອ້ຍ ພໍແຮງເພິ່ນ ນີ້ເຊີ ເພິ່ນປູຄອນກຣີດຄັກແດ່ ຄົນຫຼາຍແທ້ເດ້ມື້ຄືນນີ້ເຈົ້າ ເຫັນປີນີ້ລະໄປລຳຄົນຫຼາຍນະ ປີຜ່ານມາບໍ່ຫຼາຍ ເພິ່ນກັບໝໍລຳເຂົາກໍບໍ່ທັນ ອັນນັ້ນເຂົາປັບປຸງໃໝ່ເດ້. ເຂົາປັບປຸງໃໝ່ ຕອນນັ້ນເຂົາຍັງເຫັນໃໝ່ ດຽວນີ້ ໂອ້ຍ ເຂົາປິດໝົດແລ້ວໃດ໋ ພວກເຫດຜ່ານມານະ ເປັນໝົດແລ້ວ ດັງໄດ໋ຄະນະອັນນີ້ນະ ຄະນະນ້ອງໃໝ່ເພັດພະລານໄຊນີ້ ໂອ້ ພະເອກນີ້ຍອມຮັບ ພະເອກນີ້ຍອມຮັບ ໂໝນ. ລິນເລິງກໍລິນເລິງ ຄຸນລຸງນາງໂອ ຂ້ອຍກໍຢູ່ຝ່າຍນາງໂອ ຂ້ອຍກໍຢູ່ຝ່າຍນາງໂອ ຂ້ອຍບໍ່ໄດ້ຢູ່ຝ່າຍຄຸນລຸງ ຢູ່ຝ່າຍນາງໂອ ເປັນເອື້ອຍນາງໂອ ເປັນພີ່ສາວນາງອົ້ວ ຄັນວ່າພາສາໄທກະ. ທຳມະຊາດເມືອງລາວ ອັນນີ້ລະເມືອງພະລານໄຊນະ ນີ້ ເວທີຫາງເຄິງ ມີແຕ່ເດັກນ້ອຍ ມີແຕ່ເດັກນ້ອຍ ເຂົາບໍ່ໄດ້ຫາກະສະລິດ ອາຍຸ 13 14 ປີ. ຄົນຫຼາຍໃດ໋ ຄົນຄືນນີ້ ຄຳນັ້ນເຂົ້າເວທີ ອັນນີ້ກໍຈັກໜ້ອຍເດິກໆ ເຂົາກໍອອກເຕັ້ນເນາະ ຜູ້ເດິກ ຜູ້ເຂົາຈະເຕັ້ນ ເຂົາກໍນັ່ງຊຸມນັ່ງແຊວບັນດາເຈ້ພະລານນະ ແຕ່ພະລານມີແຕ່ຜູ້ລວຍໆ. ຄົນໜາແໜ້ນເຕີບໃດ໋. ຈັ່ງວ່າບໍ່ໄດ້ມີສຽງເດ້ ບໍ່ມີສຽງດົນຕີເດ້ ຕົວນັ້ນນັ້ນ ຕົວນັ້ນພາບສົດຫັ້ນນະ. ອັນນີ້ນັ້ນ ທ່ານຕາຍນະ ພໍ່ນ້ອງ ພໍ່ນ້ອງໂອເດ້ ອັນນີ້ເປັນພໍ່ນາງອົວ ມ່ວນໄດ໋ ສຽງລາວກໍມ່ວນໆ ພໍຟັງຢູ່ໄດ໋. ວ່າຊິພາກເວົ້າໃຫ້ຟັງ FC ແຕ່ລະຄົນວ່າ ໂອ້ຍ ວ່າໄລຟ໌ສົດແດ່ ໄລຟ໌ສົດໄປຕັ້ງກ້ອງຢູ່ໃສເດ ຂ້ອຍຢ້ານຕັ້ງກ້ອງ ຂ້ອຍຢ້ານເຂົາຈັບໂທລະສັບໄປເນາະ. ໂອ້ຍ ບໍ່ມີຜູ້ເບິ່ງໃດ໋ ບໍ່ມີຜູ້ເຝົ້າ ລາຍໄດ້ເຂົາກໍບໍ່ມີ. ຂ້ອຍເຮັດໄປມ່ວນຊື່ນໄປ ລາຍໄດ້ເຂົາບໍ່ໄດ້ມີ. ຄັນ YouTube ກໍໄດ້ເງິນບໍ່ ພີ່ກໍໄດ້ເງິນຊະແມ່ນ. ອັນນີ້ສະບາຍ ບໍ່ໄດ້ລົງທຶນນະ ມີແຕ່ເຮັດໄປມ່ວນໆໄປເລື້ອຍໆ ມີແຕ່ໃຫ້ກຳລັງໃຈໂຕເອງ. ຈັ່ງຝາກກົດຕິດຕາມແດ່ເດີພີ່ນ້ອງເອີຍ. ຂໍຂອບອົກຂອບໃຈ FC ຜູ້ຕິດຕາມນະກະດີ. ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນເດີ. ຝາກກົດໄລກົດແຊໃຫ້ແດ່ ນ້ອງນຸ່ງລູກຫຼານ ໝູ່ເພື່ອນມິດສະຫາຍທຸກໆຄົນຢູ່ທາງເລິກ ບໍ່ວ່າພີ່ນ້ອງທາງເມືອງໄທ ບໍ່ວ່າພີ່ນ້ອງທາງເມືອງນອກອາເມລິກາ ທົ່ວປະເທດລາວເຮົາ ໃຫ້ກຳລັງໃຈແດ່ເດີ ຢ່າລືມເດີພວກເຈົ້າເອີຍ. ບໍ່ເອົາສຽງ ຊິເອົາສຽງໂຕເອງ ຊິພາກໃຫ້ເບິ່ງ ຢ່າໃຫ້ FC ຮູ້ຈັກ. ເປັນຫຍັງຈະບໍ່ໄລຟ໌ສົດ? ໂອ້ ເພື່ອປາກາໄລຟ໌ສົດເນາະ ມີກາໄລຟ໌ສົດໄດ໋ຂ້ອຍ ຂ້ອຍມີກາໄລຟ໌ສົດ ບໍ່ມີບ່ອນຕັ້ງກ້ອງ. ໂທລະສັບມັນນີ້ເອົາສະບາຍ ສ່ຳຂະໜົມເຫັກແລ້ວເດ້ ສ່ຳຂະໜົມເຫັກເດ້ ເລື່ອງອັນນີ້ນະ ໂທລະສັບນີ້ກະປັບແລ້ວແລ້ວເດ້. ລະວັງຄືຫຍັງ ໂທລະສັບ ກະເປົາເງິນ ສະເພາະຕິດໂຕນະ ໃຫ້ລະວັງ ອັນນີ້ຄືບັນດາຮີພະລານນີ້ ກິນເບຍມັນຊິເວົ້າບໍ່ເຂົານະ. ຂອບອົກຂອບໃຈ FC ເຮີທິບ ພໍໄດ້ຢູ່ໄດ້ກິນ ພໍໄດ້ກິນກາເຟ. ໂຊກໝານຫຍັງວະ FC ທາງພະລານ ເຮີທິບ ກໍພໍໄດ້ໃຊ້ໄດ້ຈ່າຍ ສົມຜູ້ເຖົ້າຫາເງິນເລີຍເນາະ. ຂອບອົກຂອບໃຈເດີ FC ເອີຍ ໃຫ້ລ່ຳລວຍທຸກໆຄົນ ໂຊກໝານລ່ຳລວຍຫັ້ນນະ. ເບິ່ງວ່າໄດ້ພວງມາໄລເດີ ໂອ້ຍ ຫຼາຍລ້ານເຕີບແລ້ວ ມີແຕ່ໃບລະແສນທັງໝົດ. ກໍຄືພະເອກນະ ມ່ວນໆ ແຕ່ສຽງມັນນະ ສຽງດີດີ ສະອອນສຽງເຂົາ ຫູຄໍເຂົານີ້ສະບັງໂມອັນດີກະດອ ມີແຕ່ເຕະໄດ້ໝາງເລີຍ ກົມມາຫຼອດໆ ສຽງສະເໝີໄດ້ພະເອກນີ້ນະ. ໄດ້ພວງມາໄລ ກວ່າແມ່ຍົກເອົາເຮີ ວ່າໄປເປັນເລີຍ. ສຸດຍອດພະເອກນັ້ນ ຫຼໍ່ເປັນຫຼໍ່ ທັງຫຼໍ່ທັງສຽງມ່ວນ ຫຸ່ນກະດີ. ຄົນບໍ່ໄດ້ໃຫຍ່ ພໍດີ ກະຕົນກະໂຕມັນນະ. ແນວນັ້ນລະຊິເອົາເວົ້າໃຫ້ FC ຟັງຊະເນາະ. ຝາກກົດຕິດຕາມແດ່ເດີ ຢ່າລືມຢ່າພາດ.